ສະບາຍດີພໍ່ແມ່ພີ່ນ້ອງເນາະ, ອັນນີ້ແມ່ນຫຼັງໂຮງງານແຫ່ງໜຶ່ງ ຢູ່ແຖວສີໄຄ ຢູ່ນະຄອນວຽງຈັນເນາະ. ບັງເອີນຜ່ານມາເນາະ, ແຖວນີ້ເຫັນຄົນຖິ້ມຂະຫຍະລົງໜອງນ້ຳເນາະ, ເປັນຈຳນວນຫຼວງຫຼາຍເນາະ. ອັນນີ້ ປະຊາຊົນກໍສາມັກຄີກັນຖິ້ມຂະຫຍະລົງໜອງນ້ຳຂະໜາດ ເປັນຈຳນວນຫຼວງຫຼາຍເລີຍແຫຼະ. ນ້ຳກໍກາຍເປັນນ້ຳເນົ່ານ້ຳເໝັນເນາະ, ມີສັບປະປິເນາະ, ສັບປະປິຂີ້ເຫຍື້ອເນາະ, ແລ້ວກະໂດຍສະເພາະແມ່ນຫຼັງວັດອີກນີ້. ອັນນີ້ເປັນຫູເປັນຕາເບິ່ງຊ່ອຍກັນເດີພໍ່ແມ່ພີ່ນ້ອງເຮົາເນາະ. ແລ້ວກະເບື້ອງນີ້ ເບື້ອງນີ້ກະພາກັນສາມັກຄີກັນຂະໜາດ. ຖິ້ມຂີ້ເຫຍື້ອເປື້ອນເປິຢູ່ໃນໜອງນ້ຳ. ເຮົາຊິແກ້ໄຂໄດ້ແນວໃດ? ເບິ່ງຊ່ອຍກັນເດີ ພໍ່ແມ່ພີ່ນ້ອງເອີຍ. ທຳມະຊາດສວຍງາມ, ມະນຸດເຮົານີ້ເປັນຄົນທີ່ທຳລາຍທຳມະຊາດເນາະ. ເບິ່ງດູພໍ່ແມ່ພີ່ນ້ອງ. ມັນບໍ່ໄດ້ລະລາຍງ່າຍໆເດ້ນີ້, ປ່ອງນ້ຳດື່ມຢູ່ນະ, ເປັນພວກປະເພດພລາສຕິກນີ້ ມັນບໍ່ໄດ້ລະລາຍງ່າຍໆ. ຍຸກໃໝ່ສະໄໝໃໝ່ແລ້ວ ຍັງບໍ່ຊ່ອຍກັນ, ທັງໆທີ່ຮູ້ວ່າຢາງນີ້ມັນບໍ່ລະລາຍ ກໍຍັງ ຄວາມສະອາດ ກໍຍັງຮູ້ວ່າມັນເປິເປື້ອນ ກໍຍັງບໍ່ຍອມເອົາໄວ້ເຮືອນຕົວເອງ, ກໍຍັງເອົາມາຖິ້ມບ່ອນອື່ນເດ້ ຫັ້ນນະ. ຖິ້ມບ່ອນອື່ນແລ້ວກໍໄປເປິເປື້ອນບ່ອນອື່ນຊັ້ນວ່າ ພໍ່ແມ່ພີ່ນ້ອງເອີຍ.